ຮືອນຄົວນ້ອງເພິ່ນ. ໂດຍ. ເອົາ ຫຼ້າບໍ່ຢາກຮຽນໜັງສືບໍ່ລູກ? ຂ້ອຍຢາກຮຽນ ແຕ່ເຮັດວຽກຊ່ອຍພໍ່ແມ່. ຢາກຮຽນຢູ່ ແຕ່ວ່າເຮັດວຽກຊ່ອຍພໍ່ແມ່. ໂດຍ. ກໍເລີຍບໍ່ໄດ້ຮຽນ. ໂດຍ. ເວລາບໍ່ມີເຂົ້າ ຕອນແຕ່ຂ້ອຍບໍ່ມີເຂົ້າ ຂ້ອຍຊື້ເຂົ້າ. ໄປຫາໜໍ່ໄມ້ແລ້ວຊື້ເຂົ້າ. ຫາໜໍ່ໄມ້ໄດ້ຊື້ເຂົ້າກິນ. ໂດຍ. ບັດນີ້ແຫຼະ ອັນວ່າກໍເລີຍຕ້ອງອອກໂຮງຮຽນແລ້ວລະເນາະ. ໂດຍ. ໂອ້ ຫຼານອອກໄດ້ຈັກປີແລ້ວ? 11. ບໍ່ແມ່ນ ອອກແຕ່ໂຮງຮຽນໄດ້ຈັກປີແລ້ວເຈົ້ານະ? ສອງ 2 ປີ. ຂ້ອຍກໍບໍ່ຮູ້. ເຈົ້າຮຽນໄປຮອດ ປ.ໃດຊະ? ປ.3. ຮອດ ປ.3. ໂດຍ. ເຈົ້າອອກມາດົນເຕີບແລ້ວບໍ່? ດົນແລ້ວ. ຮອດຮຽນ ປ.3 ອ່ານໄດ້ຢູ່ບໍ່? ອ່ານບໍ່ໄດ້. ອ່ານບໍ່ເປັນ. ໂດຍ. ຄັນກັບເຂົ້າໄປນີ້ເພິ່ນຮັບຢູ່ບໍ່? ຄັນສົມມຸດເຈົ້າຊິໄປເຂົ້າໂຮງຮຽນນີ້ ເພິ່ນຮັບຢູ່ບໍ່? ໂດຍ. ຢາກຮຽນຢູ່ ແຕ່ວ່າຫັ້ນ ອັນວ່າ ໂດຍ. ເຮັດຊ່ອຍພໍ່ ເຮັດຊ່ອຍພໍ່ແມ່ ແລ້ວໄປປູກເຂົ້າ. ໄປປູກເຂົ້າແດ່. ໂດຍ ເວລາໄປປູກເຂົ້າ. ໂອ້ຍເນາະ ກຳລັງເຮັດຫຍັງຢູ່ນະ? ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ເຮັດຫຍັງເຮີ້ຍນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້? ໂດຍ. ຕົ້ມເອົາບັງເນາະ. ໂດຍ. ໃຜໄປຫານະ? ຂ້ອຍ. ເຈົ້າໄປຫາ? ໂດຍ. ຫຼານໄປຫາຢູ່ໃສ? ຫາຢູ່ພຸ້ນ. ຢູ່ຫ້ວຍ? ໂດຍ ຫາຢູ່ນຳຫ້ວຍ. ໂອ້ຍ ໂດຍ ໂດຍ ໄປຫາໜໍ່ໄມ້ຢູ່ຫ້ວຍວ່າຊັ້ນວ່າ. ໂດຍ. ໄດ້ສ່ຳນີ້ບໍ່ລູກ? ໂດຍ. ຄືໃສ່ນ້ຳໜ້ອຍແທ້ ມັນຊິບໍ່ບົກແລ້ວບໍ່ນະ ນ້ຳນະ? ຫຼາຍແລ້ວນ້ຳ. ຫຼາຍແລ້ວ? ໂດຍ. ໂອ້ ໜໍ່ໄມ້ພີ່ນ້ອງເອີຍ. ໜໍ່ໄມ້ລາບັງ. ໂດຍ ໜໍ່ໄມ້ລາລ້າມື້ນີ້. ໂດຍ. ກິນແລ້ວເຂົ້າແລງນະ? ຍັງບໍ່ໄດ້ກິນ. ຊິກິນກັບຫຍັງມື້ນີ້? ກິນກັບໜໍ່ໄມ້. ກິນກັບໜໍ່ໄມ້? ໂດຍ ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ໂດຍ ໂດຍ ອາບນ້ຳແດ່ລູກຫຼ້າ? ຍັງບໍ່ໄດ້ອາບ. ຍັງບໍ່ທັນໄດ້ອາບຊ້ຳ? ໂດຍ. ອາບນ້ຳຢູ່ໃສແຕ່ເກົ່າ? ຢູ່ນ້ຳປະປາ. ນ້ຳປະປາທີ່ລຸງເອົາມາເຂົ້າໃຫ້ນະບໍ່? ໂດຍ. ເດືອນໜຶ່ງເສຍເທົ່າໃດລູກຫຼ້າ? ບາງເທື່ອ 40 ບາງເທື່ອ 30. ບາງເທື່ອ 30 40 ເນາະລູກເນາະ. ໂດຍ. ໂອ້ ອາບຢູ່ນີ້ ໃຊ້ຢູ່ນີ້. ໂດຍ. ກິນຢູ່ນີ້. ໂດຍ. ກິນພ້ອມບໍ່? ໂດຍ. ໃສເອື້ອຍມາໄປໃສຊະ? ເອື້ອຍຈັກໄປໃສ ຂ້ອຍບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ມາແຕ່ຫາໜໍ່ໄມ້ ບໍ່ເຫັນເອື້ອຍຊ້ຳ. ໂດຍ. ໃສອີຫຼ້ານອນໃສຍາມມື້ຄືນນີ້ນະ? ນອນຢູ່ນີ້. ຫຼານນອນຢູ່ນີ້ເລີຍ? ໂດຍ. ຝົນຕົກກໍປຽກ. ອັນໝ່ອງມຸ້ງນີ້ບໍ່ລູກ? ໂດຍ. ຝົນຕົກປຽກບໍ່ໂທໄດ້ນີ້ເນາະ. ໂດຍ. ໂອ້ ໂດຍ ໂດຍ. ນີ້ຄືກັນ. ອັນນີ້ກໍຄືກັນ. ໂດຍ. ໝ່ອງເຮັດຢູ່ ໂດຍ ເຮັດກິນທີ່ຕາໄພ ຫຼືວ່າເຮືອນຄົວນ້ອງເພິ່ນ. ໂດຍ. ເອົາ ຫຼ້າບໍ່ຢາກຮຽນໜັງສືບໍ່ລູກ? ຂ້ອຍຢາກຮຽນ ແຕ່ເຮັດວຽກຊ່ອຍພໍ່ແມ່. ຢາກຮຽນຢູ່ ແຕ່ວ່າເຮັດວຽກຊ່ອຍພໍ່ແມ່. ໂດຍ. ກໍເລີຍບໍ່ໄດ້ຮຽນ. ໂດຍ. ເວລາບໍ່ມີເຂົ້າ ຕອນແຕ່ຂ້ອຍບໍ່ມີເຂົ້າ ຂ້ອຍຊື້ເຂົ້າ. ໄປຫາໜໍ່ໄມ້ແລ້ວຊື້ເຂົ້າ. ຫາໜໍ່ໄມ້ໄດ້ຊື້ເຂົ້າກິນ. ໂດຍ. ບັດນີ້ແຫຼະ ອັນວ່າກໍເລີຍຕ້ອງອອກໂຮງຮຽນແລ້ວລະເນາະ. ໂດຍ. ໂອ້ ຫຼານອອກໄດ້ຈັກປີແລ້ວ? 11. ບໍ່ແມ່ນ ອອກແຕ່ໂຮງຮຽນໄດ້ຈັກປີແລ້ວເຈົ້ານະ? ສອງ 2 ປີ. ຂ້ອຍກໍບໍ່ຮູ້. ເຈົ້າຮຽນໄປຮອດ ປ.ໃດຊະ? ປ.3. ຮອດ ປ.3. ໂດຍ. ເຈົ້າອອກມາດົນເຕີບແລ້ວບໍ່? ດົນແລ້ວ. ຮອດຮຽນ ປ.3 ອ່ານໄດ້ຢູ່ບໍ່? ອ່ານບໍ່ໄດ້. ອ່ານບໍ່ເປັນ. ໂດຍ. ຄັນກັບເຂົ້າໄປນີ້ເພິ່ນຮັບຢູ່ບໍ່? ຄັນສົມມຸດເຈົ້າຊິໄປເຂົ້າໂຮງຮຽນນີ້ ເພິ່ນຮັບຢູ່ບໍ່? ໂດຍ. ຢາກຮຽນຢູ່ ແຕ່ວ່າຫັ້ນ ອັນວ່າ ໂດຍ. ຕ້ອງເອົາເນາະ. ເຮັດຊ່ອຍພໍ່ແມ່ ແລ້ວໄປປູກເຂົ້າ. ໄປປູກເຂົ້າແດ່. ໂດຍ ເວລາໄປປູກເຂົ້າ ໄປປູກເຂົ້າ. ໂດຍ ອັນວ່າໄປເອົານ້ອງຊ່ອຍພໍ່ແມ່. ໂດຍ. ຢູ່ສວນພຸ້ນເນາະ. ໂດຍ. ໂດຍ ໂດຍ ເອົາ ພໍ່ເຈົ້າໄປໃສຊະມື້ນີ້ ຄືບໍ່ເຫັນ? ພໍ່ຂ້ອຍພະເຢຊູ. ອໍ ມື້ນີ້ໄປພະເຢຊູ. ໂດຍ. ເອົາ ເຮືອນອີຫຼ້າເຂົ້າສາສະໜາຄຣິດບໍ່? ໂດຍ. ອໍ ໂດຍ ໂດຍ. ມື້ໜ້າຂ້ອຍພັກອີກ ຂ້ອຍພະເຢຊູ. ມື້ອື່ນນີ້ກໍພັກບໍ່? ໂດຍ. ໂອ້. ເປັນວັນທິດ. ເປັນວັນທິດນີ້ຕ້ອງພັກເນາະລູກເນາະ. ໂດຍ. ບໍ່ໄດ້ໄປໃສ? ໂດຍ. ໄປໄຮ່ໄປສວນກໍບໍ່ໄດ້ໄປ? ໂດຍ. ພັກຢ່າງດຽວມື້ນີ້ນະ? ໂດຍ. ຄັນເຮົາໄປຫາກິນຫາຢາກນີ້ໄດ້ບໍ່ນາງ ໄປຫາກິນນີ້? ໄດ້. ຄັນວ່າວັນອາທິດນີ້ໄປຫາໜໍ່ໄມ້ອາບັງອີ່ຫຍັງຊີ້ກໍໄດ້ບໍ່? ໄດ້. ໄດ້ຄືກັນເນາະ? ໂດຍ. ແຕ່ວ່າ ແຕ່ຢາກພັກ. ແຕ່ຢາກພັກ. ໂດຍ. ໄປຫາມາຂາຍບໍ່ລູກແຕ່ເກົ່າ? ຂາຍ ບໍ່ມີຄົນຊື້. ຂາຍແຕ່ບໍ່ມີຄົນຊື້? ໂດຍ. ເຈົ້າບໍ່ໄດ້ໄປຫາເຫັດປວກບໍ່ລະ? ບໍ່ມີ. ທາງພີ້ບໍ່ມີບໍ່? ໂດຍ ແຖວບ້ານນີ້ມັນບໍ່ມີ ຂ້ອຍໄປຫາແລ້ວ. ໄປຫາແລ້ວແຕ່ມັນບໍ່ມີ. ໂດຍ. ບັດທາງເຊໂປນຄືຫຼາຍແທ້ວ່າພີ່ນ້ອງເອີຍ. ເຊໂປນນັ້ນຫຼາຍອີ່ຫຼີເດ້ ບໍ່ແມ່ນต้องເວົ້າເດ້ພີ່ນ້ອງເອີຍ ເຊໂປນນັ້ນເຫັດປວກນະ. ຊິກິນເຂົ້າກັບໜໍ່ໄມ້ນີ້ບໍ່ມື້ນີ້? ໂດຍ. ຕຳແຈ່ວບໍ່? ໂດຍ ຕຳແຈ່ວ ບໍ່ມີອາຫານກິນ. ບໍ່ມີອາຫານກິນ ກິນຕຳແຈ່ວ ໂດຍ ກັບອັນວ່າໜໍ່ໄມ້. ໂດຍ ກິນຄູ່ມື້ ກິນໜໍ່ໄມ້. ກິນຄູ່ມື້ເລີຍ? ໂດຍ. ບໍ່ມີອາຫານກິນກໍຕ້ອງກິນໜໍ່ໄມ້. ຊິກິນໄກ່ກິນໝູກິນປູກິນປາກໍບໍ່ມີ. ໂດຍ. ກໍຕ້ອງກິນໜໍ່ໄມ້. ໂດຍ ບໍ່ມີເງິນ. ບໍ່ມີເງິນ. ໂດຍ. ເອົ້າ ອັນນີ້ນີ້ຫຼານໄປຫາແຕ່ດົນນະບໍ່ນີ້ນະ ໜໍ່ໄມ້ນີ້? ໂດຍ. ໄປຫາແຕ່ມື້ເຊົ້າບໍ່? ຂ້ອຍໄປຫາມື້ນີ້. ແລ້ວຈະວ່າໄປຫາມື້ເຊົ້ານີ້ບໍ່ ຫຼືວ່າໄປຕອນສວຍ? ໄປຕອນສວຍ. ອີຫຼ້າເພິ່ນໄປຕອນສວຍວ່າຊັ້ນວ່າ. ທາງເຂົາບໍ່ຊຽງ ເຂົາບໍ່ ອັນບໍ່ບຸນມາຢູ່ບໍ່ມື້ນີ້? ມາ. ເພິ່ນໄປແຕ່ເຫິງແລ້ວ? ໂດຍ. ເພິ່ນມາແຕ່ເຊົ້າພຸ້ນບໍ່ລະ ຫຼືວ່າແນວໃດ? ໂດຍ ເພິ່ນມາແຕ່ເຊົ້າ. ບ່າວບຸນບ້ານປ່າ. ໂດຍ ໂດຍ ບ່າວຊຽງ. ໂອ້ ມາແຕ່ທາງໃດລະອີຫຼ້າ? ຮະ ໄປອາບນ້ຳບໍ່ບັດນີ້? ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ມາແຕ່ໃສເກາະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ ຫຼິ້ນກັບໝູ່. ຢູ່ເຮືອນໃດ? ເຮືອນນີ້. ເຮືອນຫຼັງນີ້ບໍ່? ໂດຍ. ໝູ່ລຸ້ນດຽວກັນກັບໂຕບໍ່? ບໍ່ ເປັນພີ່ນ້ອງ. ເປັນພີ່ນ້ອງກັນ. ໂດຍ. ລຸ້ນເອື້ອຍບໍ່ ຫຼືວ່າແນວໃດລະ? ເປັນພີ່ນ້ອງກັນ. ໂດຍ. ລູກປ້າລູກລຸງນີ້ບໍ່? ໂດຍ. ໂດຍ ໂດຍ ໂດຍ. ເຈົ້າໄດ້ເຂົ້າໂຮງຮຽນຢູ່ບໍ່ນະ? ບໍ່. ບໍ່ໄດ້ເຂົ້າເລີຍ? ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ເລີຍ? ໂດຍ ເຮັດວຽກແຕ່ນ້ອຍ. ເຮັດວຽກແຕ່ນ້ອຍ. ໂດຍ. ຕະຫຼອດ. ບໍ່ມີເຂົ້າ ເຮັດວຽກ. ແບບວ່າ ໂດຍ ເຮົາກໍເລີຍບໍ່ໄດ້ເຂົ້າໂຮງຮຽນໝູ່. ໂດຍ. ບໍ່ເຄີຍໄປຈັກເທື່ອໄດ້ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ໂດຍ. ແຕ່ນ້ອງອັນນີ້ຜູ້ນ້ອຍນີ້ໄດ້ໄປຢູ່ເນາະຫຼະເນາະເຈົ້າ? ໂດຍ. ຮຽນຮອດ ປ.3. ໂດຍ. 3 ແລ້ວເຫັນແມ່ເຮັດວຽກລະເຮັດຊ່ອຍ. ເຫັນແມ່ເຮັດວຽກລະຢາກເຮັດຊ່ອຍ. ໂດຍ. ກໍເລີຍໄດ້ມາເຮັດວຽກຊ່ອຍພໍ່ຊ່ອຍແມ່. ໂດຍ. ເວລາບໍ່ມີ ບໍ່ໄດ້ພັກຊ່ອຍພໍ່ແມ່. ພໍ່ແມ່ເມື່ອຍ. ພໍ່ແມ່ເມື່ອຍກໍບໍ່ໄດ້ພັກ. ໂດຍ ພໍ່ແມ່ບໍ່ໄດ້ເມື່ອຍ ບໍ່ໄດ້ພັກ ເຮັດຊ່ອຍພໍ່ແມ່. ເຈົ້າເດ້ ຈະນອນໃສເຈົ້ານັ້ນນະ? ນອນຢູ່ນີ້. ນອນຢູ່ນີ້ຄືກັນ? ໂດຍ. ເອື້ອຍກັບນ້ອງຊຸມໂຕນອນຢູ່ນີ້ບໍ່? ໂດຍ. ສອງຄົນເລີຍ? ນີ້ກັບແມ່. ອໍ ແມ່ກັບພໍ່ໂຕນອນຫຼັງຢູ່ໃສອະ? ນອນໃນພຸ້ນບໍ່? ພໍ່ຂ້ອຍນອນກັບນ້ອງ. ນອນກັບນ້ອງກັບແມ່ຢູ່ພຸ້ນ? ແມ່ນອນຢູ່ນີ້. ອໍ ໂຕສາມຄົນນັ້ນ ແມ່ໂຕ ແລ້ວກະໂຕ ແລ້ວກະນ້ອງໂຕ ສາມຄົນນອນຢູ່ນີ້. ໂດຍ. ພໍ່ໂຕກັບນ້ອງໂຕນອນຢູ່ພຸ້ນ. ໂດຍ. ກຳລັງຊິຕົ້ມໜໍ່ໄມ້ ອັນວ່າກິນແລງພີ່ນ້ອງເອີຍ ບໍ່ມີອາຫານກິນວ່າຊັ້ນວ່າ. ໂດຍ. ເຫັດບໍ່ມີຕິຫຼ້າທາງນີ້ຕິ? ເຫັດປວກບໍ່ອອກບໍ່? ບໍ່ມີ. ຂ້ອຍໄປຫາແຕ່ມັນບໍ່ມີແຖວບ້ານນີ້. ແຕ່ເກົ່າເຄີຍໄດ້ຢູ່ບໍ່ນາງ? ແຕ່ເກົ່າເຄີຍໄດ້ບໍ່? ຍາມກົ້ນມັນໃຫຍ່ມັນໄດ້. ອໍ ຍາມກົ້ນມັນນະມີເນາະ. ໂດຍ. ຢູ່ພີ້ເຂົາເອີ້ນເຫັດຫຍັງເກາະ? ເຫັດຕາບບໍ່? ໂດຍ. ເຫັດປວກບໍ່ ຫຼືເຫັດຕາບ? ເຫັດປວກ. ເຫັດປວກ. ໂດຍ. ພີ່ນ້ອງເອີຍ ຝົນຕົກມານີ້ປຽກເລີຍເນາະຫຼ້າເນາະ. ປຽກຢູ່ທາງນີ້ ເຮືອນນີ້ກໍປຽກ. ອັນຫຼັງນີ້ກໍປຽກບໍ່ ຫຼັງນີ້ນະ? ໂດຍ ຫຼັງນີ້ກໍປຽກ. ຫຼັງນີ້ໃຜຢູ່ນີ້? ອາຍະ. ອາຍະ ອາຍະນອນ. ອາຍະນອນຢູ່ນີ້. ໂດຍ. ອາຍະນອນຫຼັງນັ້ນພີ່ນ້ອງເອີຍ ກຳລັງອັນວ່າຊິຕົ້ມໜໍ່ໄມ້ກິນຕອນແລງກໍຍັງບໍ່ທັນໄດ້ສຸກບໍ່ລະ? ໂດຍ. ຕົ້ມແຕ່ດົນໄດ້ຍັງ? ຍັງ ຂ້ອຍຕົ້ມ. ເວລາຝົນຕົກມາກໍເປັນຕາດູໂຕນນ້ອງຢູ່ເດ້. ຍາມຝົນຕົກ ຍາມຝົນຕົກຂ້ອຍບໍ່ໄດ້ຢູ່. ຍາມຝົນຕົກບໍ່ໄດ້ຢູ່ນີ້ບໍ່ລະ? ໂດຍ. ໄປຢູ່ໃສຊະລູກ? ຢູ່ພຸ້ນ. ຮະ? ຢູ່ພຸ້ນ. ເຮືອນອານ້ອຍພຸ້ນ? ໂດຍ. ທາງນັ້ນກໍປຽກ. ເຮືອ ໂດຍ ຢືນເອົາ. ຮະ? ມັນປຽກເຮົາຢືນ ຢືນເອົາ. ໂດຍ. ບໍ່ໄດ້ນັ່ງຊ້ຳ. ໂດຍ. ໂດຍ. ບໍ່ໄດ້ນອນໄດ້ເນາະເຮີ້ຍເນາະ. ໂດຍ. ຫາໝ່ອງລີ້ໝ່ອງນັ່ງເອົາເລີຍເນາະ. ໂດຍ ຍາມຝົນຕົກເຊົ້າຂ້ອຍບໍ່ໄດ້ນອນ. ນ້ອງເຮືອນນ້ອງເພິ່ນກະ ມັນກະອີ່ຫຼີຫຼໍເດ້ພີ່ນ້ອງເອີຍນີ້ນະ. ໝ່ອງນີ້ກະອັນວ່າທາງ ຝົນຕົກແຮງ ປຽກ ເອົາຜ້າຢາງກັ້ນເອົາແມ່ນບໍ່ລະ? ໂດຍ. ເວລາຮອດຍາມນອນນີ້ປູເອົາບໍ່ນາງນີ້ນະ? ໂດຍ. ບໍ່ລູກ ປູເອົາ ປູເສື່ອນອນບໍ່? ໂດຍ. ໝ່ອງ ມັນຄືດຳແທ້ເຮີ້ຍ ຄວັນໄຟບໍ່? ໂດຍ ຄວັນໄຟແທ້ນີ້. ຄວັນໄຟອູດເນາະ. ໂດຍ. ຄວັນໄຟອູດພີ່ນ້ອງເອີຍ ວ່າງ່າຍຄວັນໄຟອູດ ແລ້ວກະອັນວ່າດຳ ສັງກະສີແຮງຂາດໆ. ດົນແລ້ວ ພໍ່ແມ່ເຮົາຢູ່ 9 ປີແລ້ວເຮືອນ. ອັນນີ້ນະບໍ່? ໂດຍ 9 ປີແລ້ວເຮືອນ. ເບິ່ງໂລດພີ່ນ້ອງເນາະ ຜ້າກະຈາດກໍໄດ້ ຂາດເບິດແລ້ວ ໝຸ່ນເບິດແລ້ວ. ຫຼັງນີ້ເຮືອນໃຜສະຫຼະ? ເຮືອນພີ່ນ້ອງບໍ່? ໂດຍ. ໂອ້ ເຮືອນປ້າ. ເຮືອນເອື້ອຍພໍ່ ອັນວ່າເອື້ອຍພໍ່ໂຕບໍ່? ໂດຍ. ໂດຍ ໂດຍ. ມາຢູ່ນຳກັນນີ້ ຈຸ້ມເຈື້ອນີ້ມີແຕ່ພີ່ນ້ອງເພິ່ນ ມີແຕ່ລູກເຕົ້າ ລູກຫຼານເຂົາເຈົ້າ. ໂດຍ ໂດຍ. ດຶກອີ່ຫຼີພີ່ນ້ອງເອີຍ ໂຫດອີ່ຫຼີລໍ ອັນນີ້ສຸດໂຫດເລີຍ. ເອົາແລ້ວ ແລ້ວອັນວ່າທີ່ເຈົ້າໄປຫຼິ້ນໝູ່ ອັນວ່າພີ່ນ້ອງເຈົ້າສ່ຳກັບເຈົ້ານີ້ບໍ່? ໂດຍ. ເຮືອນເພິ່ນຢູ່ໃສລະ? ນີ້. ຫຼັງນີ້ບໍ່? ໂດຍ. ລູກປ້າເຈົ້ານີ້ບໍ່? ໂດຍ. ໂດຍ ໂດຍ. ອັນນີ້ອັນວ່າອັນຫຼັງນັ້ນ ລຸງເອົາເຂົ້າຈັກຫຼັງມາຢູ່ນີ້ວະ? ມີຈັກມໍເຕີລະຢູ່ນີ້ບໍ່? ສາມບໍ່ລະ? ໂດຍ. ສາມຫຼືສີ່ລູກ? ສາມ. ສາມຫຼັງເນາະ ຫຼັງໜຶ່ງຢູ່ນີ້ ໂດຍ ແລ້ວກໍເຮືອນປະຕູອາເລຍອັນໜຶ່ງພີ່ນ້ອງເອີຍ. ເຮືອນອັນນັ້ນລາວແຕ່ກີ້ພຸ້ນ ຍັງບໍ່ທັນໄດ້ຍ້າຍລົງມາພີ້ຊ້ຳ. ໂອ້ ເຮືອນລາວຫຼັງໃໝ່ ງາມບໍ່ເຮືອນປະຕູນີ້? ງາມ. ງາມບໍ່? ໂດຍ. ຢາກໄດ້ບໍ່ແບບນັ້ນ? ຢາກໄດ້. ຢາກໄດ້ບໍ່? ຄັນມີກໍຢາກໄດ້ແຫຼະ. ມັກບໍ່ລະແບບນັ້ນ ມັກບໍ່? ມັກ. ໂອ້ຍ ວາສະໜາຊິໄດ້ນຳເຂົາຢູ່ບໍ່ນໍນີ້ນໍ. ລາວຂຶ້ນມາຢູ່ພີ້ໄດ້ບໍ່ ຫຼືຍັງຢູ່ພຸ້ນຢູ່? ປະຕູນັ້ນລະ ລາວມາຢູ່ເຮືອນຫຼັງນີ້ໄດ້ບໍ່ ຫຼືວ່ານອນເຮືອນຫຼັງນັ້ນຢູ່? ນອນເຮືອນຫຼັງນີ້ ປະຕູນອນ. ຍັງຢູ່ຫຼັງນັ້ນຢູ່. ໂດຍ. ຍັງບໍ່ແລ້ວ ຍັງບໍ່ທັນໄດ້ແລ້ວເນາະ. ໂດຍ. ໂອ້ ໂດຍ ໂດຍ. ເອົາສຸມໃສ່ເວລາມາໄຟນັ້ນ ມັນບໍ່ສຸກເດ້ມື້ນີ້. ໂດຍ ມົວແຕ່ພາກັນຄຸຍກັນພີ່ນ້ອງເອີຍ ລືມໃຫ້ຫຼານສຸມໄຟໃສ່ນີ້ເລີຍ. ພຸ້ນ ຫູ້ ຂະໜາດເລີຍ ຖະໜັດຂະໜາດເລີຍ ເປົ່າໄຟແຕກໂຄບໆເລີຍ. ພໍ່ເພິ່ນກໍບໍ່ຢູ່. ເອົາມາພີ້ ມາ ມາ ລຸງຊິເອົານົມໃຫ້ລູກຫຼານມາ. ໂອ້ ມາຄ່ຳນີ້ພີ່ນ້ອງເອີຍ ຫຼັງນີ້ເຮືອນອາຍະຢູ່ວ່າຊັ້ນວ່າພີ່ນ້ອງເນາະ. ໂດຍ. ເອົາ ອາຍະເຂົ້າທາງໃດລູກຫຼານນີ້ນະ? ເຂົ້າທາງ ເຂົ້າທາງພີ້ບໍ່? ໂດຍ. ກາຍຂຶ້ນນີ້ເນາະ. ໂດຍ. ມາພີ້ ມາ ມາ ມາ. ອີ່ຫຼ້ານ້ອຍເພິ່ນອັນວ່າ ອັນນີ້ ໂອ້ ໃສ່ລະພີ່ນ້ອງເອີຍ. ພຸ້ນ ເພາະວ່າຮອດນີ້ໄປເອົາ ທາງອັນປະຕູອາເລຍ ລາວຫອບຫຍັງໄປລະພີ່ນ້ອງເອີຍນັ້ນນະ. ປາ ມາຄ່ຳມືດແລ້ວລຸງກໍໄດ້. ຢູ່ໃສລະນົມກັນ ເຫັນເນາະ. ເອົາລູກຫຼານ ຂອບໃຈ. ໂດຍ ໄປກິນອັນນີ້ ບໍ່ໄດ້ໄປໃສບໍ່ມື້ອື່ນ? ບໍ່ ມື້ອື່ນວັນທິດ. ເອົາ ມື້ວັນທິດນີ້ຢຸດເນາະລູກ? ໂດຍ. ໂດຍ. ອໍ ບໍ່ໄດ້ໄປໃສເລີຍມື້ອື່ນເນາະ ຢູ່ເຮືອນເນາະ? ໂດຍ. ພໍດີວ່າບ່າວໄລເພິ່ນວ່າເພິ່ນຊິເຂົ້າມາຫາ ເພິ່ນວ່າ ບ່າວໄລເຂົ້າມາຫາບໍ່ມື້ນີ້ນະ? ໂດຍ. ມາ. ບໍ່ ບ່າວໄລເອົາເງິນໃຫ້ບໍ່? ໂດຍ. ດີໃຈນຳ ດີໃຈ. 600,000. ເທົ່າໃດເກາະ? 600,000. ສອງຄົນນີ້ບໍ່ 600,000? ໂດຍ. ເຮົາດີໃຈແຮງໆ. ດີໃຈແຮງໆ. ໂດຍ. ໂດຍ. ເອົາ ພໍໄດ້ຊື້ແນວກິນນັ້ນລະເນາະ. ໂດຍ. ເອົາໄວ້ຊື້ເຂົ້າຫັ້ນແຫຼະພີ່ນ້ອງ ຈຳເປັນຫຼັກໆກໍຄື ເວລາໝົດເຂົ້າກໍຊື້ເຂົ້າ. ໂດຍ ໂດຍ. ເອົາ ໂອເຄ ເອົາ ສະບາຍດີປ້າລຸງນີ້ເດີລູກເດີ. ສະບາຍດີ. ໂດຍ. ເອົາມາອັນໃໝ່ ພໍ່ລຸງມາບາດທີນີ້. ຕ້ອງເຂົ້າໄປຢ້ຽມພໍ່ຕູ້ອາເລຍກ່ອນພີ່ນ້ອງເອີຍ. ເຫັນນ້ອງເພິ່ນຕົ້ມໜໍ່ໄມ້ເມື່ອກີ້ນີ້ ມາຄ່ຳໆແດ່ກໍເລີຍບໍ່ໄດ້ອັນວ່າເຂົ້າໄປ ຫາພໍ່ຕູ້ອາເລຍແຕ່ດົນເດ້ພີ່ນ້ອງເອີຍ ລຸງກໍໄດ້. ເອົ້າ ມາຄືມັນຈີລີຢູ່ລະ ຮະ ຢູ່ຢູ່ບໍ່ລະພີ່ນ້ອງເອີຍ? ອໍ ເຮືອນລາວເພິ່ນເນາະ ສະພາບບໍ່ຄ່ອຍງາມປານໃດເດີເພິ່ນເດີ. ຫັນໄປທາງພຸ້ນເບິ່ງແດ່ພີ່ນ້ອງ ຄຶ້ມຟ້າຄຶ້ມຝົນອີ່ຫຼີດອ ຝົນຊິຕົກແລ້ວພີ່ນ້ອງເອີຍ ນີ້ນະເນາະ. ເອົາ ພີ່ນ້ອງເອີຍ ປະຕູລາວກໍບໍ່ຢູ່ພີ່ນ້ອງເອີຍ ຈັກລາວໄປທາງໃດຫັ້ນນະ. ບໍ່ເຫັນປະຕູລາວ. ໃສ່ລະ ໂອ້ ຈັກກະຍານພໍ່ຕູ້ລາວພີ່ນ້ອງເອີຍ ເອົາຂຶ້ນມາໄວ້ເທິງໆພີ້ ອັນນີ້ເນາະ. ປາໂທ້ ພິລຶກອີ່ຫຼີເດ້ພີ່ນ້ອງເອີຍເນາະ ຮ້າງເບິດລະເຮືອນລາວກໍໄດ້. ເອົາ ພີ່ນ້ອງເອີຍເນາະ ໂອ້ ເນາະ ຕັດພາບມາບັດນີ້ຍົກໄຫວຍົກໄຫວຢູ່. ເອົາເນາະ ພີ່ນ້ອງເອີຍ ທາງບໍ່ໄດ້ກະໃນນາມເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດ ກະຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້. ທາງບໍ່ໄດ້ກະຊິພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ຊິທຳ ເທົ່າທີ່ຊິເຮັດໄດ້ເນາະ ພີ່ນ້ອງເອີຍ. ກະຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີເນາະ ພໍ່ລຸງ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງບໍ່ໄດ້ກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄດ້ພາລຸຍເນາະ. ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ ສະບາຍດີ. ໄປ ເອົາ ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ ຕັດພາບມາບັດນີ້ອວບອວບຢູ່ພີ່ນ້ອງເອີຍ. ໂອ້ ເປັນຈັ່ງໃດ ບໍ່ສະບາຍບໍ່? ບໍ່ສະບາຍ. ບໍ່ສະບາຍ? ໂດຍ. ຕິດຊ້າຍຕິດຂວາ ຕິດໜ້າຕິດຫຼັງຢູ່ ອັນນີ້ໂພດໂພດອກ ອັນນີ້ນະ. ໂອ້ຍ ເຈັບຫົວ. ພໍ່ຕູ້ກໍບໍ່ສະບາຍຄືກັນບໍ່? ໂດຍ ເຈັບຫົວນີ້ ແລ້ວຊັກໄຫ້ນີ້ຈະເຈັບຫົວ. ໝົດເຮືອນເຮົານີ້ເຈັບໝົດ ລູກນ້ອຍກໍເຈັບ ເປັນໄຂ້. ເປັນໄຂ້. ໂດຍ. ໂອ້ຍ ເອົາ ບໍ່ໄດ້ ເອົາໄມ້ເຈົ້ານັ້ນ. ມາ ໂອ້ຍ ລືມ ໂອ້ຍເນາະ ບໍ່ສະບາຍ. ອ້າວ. ອັນຕະລາຍເດ້ ວ່າໄດ໋ ເປັນໄຂ້ ໂດຍ ໄຂ້ຕິດຕໍ່ໄດ້ນີ້ໄດ໋. ເພາະສະນັ້ນລະວັງນະເຈົ້າເອີຍ ພີ່ນ້ອງເດີ. ໂດຍ ໂດຍ ພຸ້ນມາມອບຫຍັງໃຫ້ນັ້ນນະ? ສາດກັບໝອນ. ໂດຍ. ເສື້ອສາດໝອນມຸ້ງ. ໂດຍ. ໂອ້ຍ ໂດຍ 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 ອີ່ຫຼ້ານ້ອຍກໍມາເບິ່ງບາດທີນີ້ ຕົ້ມມາມ່າ ຕົ້ມໜໍ່ໄມ້ເຮົາເປັນຈັ່ງໃດ? ຕົ້ມໜໍ່ໄມ້ເຮົາສຸກແລ້ວ. ໂດຍ. ອາເຢີມ ມັນນັ້ນກໍອາເຢີມຫຍັງແດ່ເນາະ. ບໍ່ໄດ້ເຫັນໜ້າແຕ່ເຫິງ ເຮືອນງາມເນາະຕູ້ເນາະ. ໂດຍ. ພໍໃຈບໍ່ຕູ້ ພໍໃຈບໍ່? ພໍໃຈແລ້ວ ດີໃຈແລ້ວ. ສຸດແລ້ວບໍ່? ສຸດແລ້ວ. ຕາຍຕາຫຼັບບັດນີ້ເນາະ. ໂດຍ. ເອົາໄດ້ເນາະຕູ້ເນາະ. ໂດຍ. ໂອ້ຍ ເຄີຍຄິດບໍ່ວ່າຊິໄດ້ເຮືອນງາມປານນີ້? ບໍ່ເຄີຍໄດ້. ບໍ່ເຄີຍໄດ້. ໂດຍ. ລາວອາຍຸ ລາວເຖົ້າເດ້ພີ່ນ້ອງເອີຍ ນີ້ເຖົ້າແຮງເດ້. ເຖົ້າແຮງ. ບໍ່ສະບາຍອີກບາດນີ້ ໂອ້ຍເນາະຕູ້ເນາະ. ໂດຍ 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 ໂທ້ ພຸ້ນ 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 ທາງນີ້ກໍຫົວໂລ້ນໆ ເປັນໄດຄືໄດ້ຕັດຫົວໂລ້ນ? ໂອ້ຍ ຕັດ ຜົມຍາວແລ້ວຢູ່ບໍ່ໄດ້. ຜົມຍາວນີ້ຢູ່ບໍ່ໄດ້ ບໍ່ໄຫວແລ້ວ. ໂດຍ. ຕ້ອງໃຫ້ຕັດເນາະຕູ້ເນາະ. ໂດຍ. ບໍ່ຊັ້ນມັນຊິ ອ້າວ ເຮົານີ້ຍັງເຮົາຕັດ. ໂດຍ ດີໃຈນຳ ດີໃຈນຳໄດ້ເຮືອນງາມນັ້ນນະ. ໂດຍ. ໂດຍ ໂດຍ ເອົາ ໂອເຄເດີຕູ້ເດີ ເອົາ ສະບາຍດີເດີຕູ້ເດີ. ໂດຍ ໂດຍ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມລາວແຕ່ດົນເລີຍເດີພີ່ນ້ອງເອີຍ. ໂດຍ ໂດຍ ເຈົ້າ ເຈົ້າ ໂອ້ ພໍ່ຕູ້ລາວອັນວ່າບໍ່ສະບາຍ ລາວເປັນໄຂ້ນີ້ອັນຕະລາຍເດ້ພີ່ນ້ອງເອີຍ ເຂົາໃກ້ເດ້ ເຂົາກໍຍັງຕິດຕໍ່ກັນເນາະພີ່ນ້ອງເນາະ. ຫຼືວ່າເຂົາເຈົ້າເປັນໄຂ້ເປັນໜາວນີ້ ໂອ້ຍ ບໍ່ໄດ້ເດ້ພີ່ນ້ອງເອີຍ ເຂົ້າໃກ້ຫຼາຍກໍບໍ່ດີເດ້ນີ້ນະເນາະ ເພາະວ່າໂລກໄພໄຂ້ເຈັບນີ້ ໃຜເປັນກໍລຳບາກເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ມືດຫູມົວຕາແລ້ວ ຄ່ຳມືດຈື່ຕາເນາະພີ່ນ້ອງເນາະ ມີແຕ່ວ່າລຸງຊິຂໍໂຕເດີນທາງໄປຫາຫ້ອງພັກຫ້ອງເຊົາກ່ອນ ອາບນ້ຳອາບໃນກ່ອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍສຸກຄູ່ສຸກຄົນ. ໄປແລ້ວເດີພີ່ນ້ອງເດີ ບາຍບາຍ ສະບາຍດີເບິດສູ່ທ່ານເນາະພີ່ນ້ອງເນາະ.